ສະບາຍດີອາຈານ, ຂ້າພະເຈົ້າມີຊື່ວ່າ ນາງ ກັນຈະນາ ດວງປະໄທ. ມື້ນີ້ຈະມາສາທິດການໃສ່ອົກຊີໃຫ້ຄົນເຈັບທີ່ມີອາການອິດເມື່ອຍເນາະ. ກ່ອນອື່ນເລີຍ ເຮົາຈະໄປກຽມອຸປະກອນ. ເຮົາຈະມາກວດເບິ່ງວ່າອຸປະກອນໃນການໃສ່ອົກຊີມີຫຍັງແດ່. ໜຶ່ງ ອົກຊີທີ່ບັ້ງເຕັມ, ສອງ ຫົວ, ສາມ ຈະເປັນສາຍ, ສີ່ ຈະເປັນກະແຈຫັນຫົວອົກຊີ, ມີສົບມື, ມີຜ້າກອມແປດເພື່ອເຮັດອະນາໄມປາກແຂ້ວເນາະ. ກ່ອນອື່ນໝົດ ເຮົາຈະມາປະເມີນອາການຂອງຄົນເຈັບ ໂດຍການເບິ່ງເອກະສານວ່າຄົນເຈັບມີຄ່າອົກຊີຕ່ຳ, ມີອາການອິດເມື່ອຍ ແລະ ຄ່າອົກຊີຂອງຄົນເຈັບແມ່ນເທົ່າໃດເນາະ. ອົກຊີຂອງຄົນເຈັບຕອນນີ້ແມ່ນມີແຕ່ 84% ກຳມະຈອນຈະສູງ. ແລ້ວເຮົາຈະມາກະກຽມຫົວອົກຊີ, ເຮົາຈະຫັນຫົວອົກຊີເຂົ້າໄວ້, ເຮົາຈະທົດສອບວ່າອົກຊີບັ້ງເຕັມບໍ່ພໍ. ຈະທົດສອບຫົວອົກຊີວ່າອົກຊີເຕັມບໍ່ຫຼືບໍ່. ຫຼັງຈາກນັ້ນເຮົາກໍນຳສົ່ງຄົນເຈັບໄປໂຮງໝໍ ຫຼື ວ່າ ເຮົາຮູ້ແລ້ວວ່າອົກຊີເຮົາບັ້ງເຕັມເນາະ, ເຮົາຈະມາກຽມ, ເຮົາຈະໃສ່ສົບມື, ໃສ່ສົບມືເພື່ອຈະເຂົ້າຫາຄົນເຈັບ ຫຼັງຈາກກຽມອຸປະກອນແລ້ວ ເຊັກອົກຊີອີ່ຫຍັງເຮົາຮຽບຮ້ອຍຄົບຖ້ວນແລ້ວ, ເຮົາຈະເຂົ້າຫາຄົນເຈັບເພື່ອປະເມີນອາການຂອງຄົນເຈັບ ກ່ອນຈະໃສ່ອົກຊີ. ສະເພາະ ເມື່ອຍບໍ່ເດ້? ມີອາການແນວໃດແດ່? ໂອ້ ຫັນໃຈຝືດເນາະ. ລູກຊິຈັບເບິ່ງແຊັດອົກຊີໃຫ້ພໍ່ເດີ. ຄ່າອົກຊີພໍ່ຈະຕ່ຳເນາະ, ຈະມີແຕ່ 80% ຖືວ່າພໍ່ມີອາການອິດເມື່ອຍອ່ອນເພຍແຮງ. ລູກຈະໃສ່ອົກຊີໃຫ້ເດີພໍ່ເດີ. ຂໍອະນຸຍາດອະນາໄມຫູດັງໃຫ້ເດີພໍ່ເດີ. ຢ້ານວ່າມີຂີ້ຝຸ່ນອີ່ຫຍັງຕັນ. ຈາກນັ້ນເຮົາຈະທົດສອບສາຍອົກຊີເນາະ ວ່າສາຍອົກຊີທີ່ເຮົາໃສ່ນີ້ຍັງໃຊ້ໄດ້ຢູ່ຫຼືບໍ່? ສາຍປິວບໍ່? ເວລາເຮົາໃສ່ອົກຊີ ອົກຊີຈະໄປຫາຄົນເຈັບໄດ້ພຽງພໍຫຼືບໍ່? ເຮົາຈະທົດສອບສາຍໂດຍການກວດອົກຊີ. ທົດສອບໃສ່ຫຼັງມື ຫຼືວ່າໂປ່ງແກ້ມເຮົາກໍໄດ້ ຈະມີລົມອອກມາທາງສາຍ ຖືວ່າອົກຊີພຽງພໍຢູ່. ເຮົາຈະໃສ່ໃຫ້ຄົນເຈັບເລີຍເນາະ. ໃນການໃສ່ອົກຊີ ເຮົາຈະປິ່ນ ຈຸດທີ່ມີຈຸດລົງຂ້າງລຸ່ມ ແລະ ສອດໃສ່ຫູດັງ. ຂໍອະນຸຍາດເດີພໍ່ເດີ. ແລ້ວເຮົາຈະເກາະໄວ້ສອງໃບຫູ ເພື່ອບໍ່ໃຫ້ມີການຫຼຸດເຫ່ຍໃນເວລາທີ່ໃສ່ອົກຊີເນາະ. ເຢັນບໍ່ພໍ່? ມີອາການເຢັນຢູ່ບໍ່? ໂອ້ ເຢັນຢູ່ເນາະ. ມີແຕ່ໃຫ້ສະເພາະຫັ້ນດົມເອົາອົກຊີຫຼາຍໆເດີພໍ່ເດີ. ຫາຍໃຈເຂົ້າຫຼາຍໆ ງຳປາກເຂົ້າ ແລ້ວກໍດົມເອົາອົກຊີເພື່ອໃຫ້ເຮົາມີແຮງເນາະ. ຖືວ່າເຮົາໃສ່ອົກຊີສຳເລັດແລ້ວ, ຫຼັງຈາກນັ້ນເຮົາຈະມາບັນທຶກໄວ້ໃນເອກະສານເນາະ ວ່າເຮົາໃສ່ອົກຊີໃຫ້ຄົນເຈັບຈັກລິດ. ເຮົາໃສ່ອົກຊີໃຫ້ຄົນເຈັບແມ່ນເວລາ 9 ໂມງ 40 ນາທີ ແລະ ອົກຊີທີ່ໃສ່ແມ່ນ 3 ລິດຕໍ່ຊົ່ວໂມງ ແລະ ອີກປະມານ 15 ນາທີ ເຮົາຈະມາປະເມີນຄືນວ່າອົກຊີຂອງຄົນເຈັບພຽງພໍຫຼືບໍ່. ຫຼັງຈາກນັ້ນເຮົາຈະລ້າງມື ແລ້ວກະກຽມອຸປະກອນທີ່ເຮົາຈະໄປປະເມີນຄົນເຈັບ ເພື່ອວ່າຈະຖອດໄດ້ແລ້ວຫຼືບໍ່ເນາະ. ເຮົາຈະກຽມ ຈະມີສຳລີ ແລ້ວກະຈະມີແຊັດທີ່ໄວ້ຈັບອົກຊີຂອງຄົນເຈັບ ເພື່ອທີ່ຈະຈັບເບິ່ງຄືນວ່າ ຫຼັງຈາກເຮົາໃສ່ອົກຊີໄປແລ້ວ 2 ຊົ່ວໂມງ ອາການຄົນເຈັບດີຂຶ້ນບໍ່ຫຼືບໍ່. ພໍ່ ຮູ້ສຶກໄຄແດ່ບໍ່ເດ້? ລູກຊິຈັບເບິ່ງແຊັດຄືນເນາະ, ຖ້າວ່າອົກຊີເຮົາມັນຂຶ້ນແລ້ວ ພໍ່ຈະມີອາການອິດເມື່ອຍຫຼຸດຜ່ອນລົງແຫຼະ ເຮົາຈະຖອດອົກຊີໃຫ້ເດີ ເພື່ອວ່າໃຫ້ໄດ້ພັກຜ່ອນຫູດັງເນາະ. ເຮົາຈະກວດເບິ່ງຄືນວ່າອົກຊີຂອງຄົນເຈັບ ຫຼັງຈາກໃສ່ອົກຊີໄປແລ້ວ ຈະຂຶ້ນມາຢູ່ທີ່ 95% ກຳມະຈອນ 110 ຖືວ່າຄ່າຂອງອົກຊີໃນຮ່າງກາຍ ແລະ ກຳມະຈອນນັ້ນປົກກະຕິແລ້ວ. ແລ້ວລູກຈະຖອດອົກຊີໃຫ້ເນາະພໍ່ເນາະ ເພື່ອໃຫ້ເຮົາໄດ້ພັກຜ່ອນ. ຖ້າວ່າຍັງມີອາການອິດເມື່ອຍ ຫຼືວ່າຫັນໃຈຝືດແນວໃດແຫຼະ ໃຫ້ພີ່ນ້ອງເຮົາໄປເອີ້ນໄດ້ເດີພໍ່ເດີ, ເອີ້ນທ່ານໝໍກໍໄດ້ເດີ, ເຮົາຈະມາໃສ່ໃຫ້ຄືນໃໝ່. ຂໍອະນຸຍາດເດີ ເວລາຈະຖອດ ເຮົາຈະຕ້ອງຍ່ານສາຍນີ້ອອກຄືນ ເພື່ອບໍ່ໃຫ້ສາຍມັນເຄັ່ງໃນຫູ ແລ້ວຄ່ອຍຖອດອອກບໍລິເວນໃບຫູ ບໍ່ໃຫ້ດຶງແຮງ. ຂໍອະນຸຍາດເດີພໍ່ເດີ ຈະເຊັດອະນາໄມຫູດັງໃຫ້ເນາະ. ແລ້ວສາຍທີ່ເຮົາມ້ຽນແລ້ວນີ້ ເຮົາຈະໂຄ້ງ ໂຄ້ງ ໂຄ້ງ ແລ້ວຈະມີຖົງຢາງມາໃສ່ໄວ້ ເຮົາຈະມອດອົກຊີ ຖອດສາຍອົກຊີອອກ. ໂຕທີ່ໃສ່ແລ້ວແມ່ນເຮົາຈະຖິ້ມເລີຍເນາະ ຈະບໍ່ໄດ້ນຳມາໃສ່ຄືນອີກ. ຫຼັງຈາກນັ້ນເຮົາຈະມາປິດຫົວອົກຊີໃຫຍ່ ເພື່ອບໍ່ເປັນການສ່ຽງຕໍ່ເກີດການລະເບີດ ຫຼືວ່າຟືນໄຟຕ່າງໆ ແລະ ເຮົາຈະບັນທຶກໄວ້ວ່າອົກຊີຂອງຄົນເຈັບຫຼັງຈາກໃສ່ແລ້ວຈັກຊົ່ວໂມງ. ຄ່າອົກຊີເວລາ 11 ໂມງ 00 94 ເປີເຊັນ ຖືວ່າອົກຊີຂອງຄົນເຈັບໃນຮ່າງກາຍປົກກະຕິແລ້ວ. ພໍຖ້າວ່າມີອາການອິດເມື່ອຍແນວໃດຫັ້ນ ໃຫ້ໄປເອີ້ນເດີ ໃຫ້ພີ່ນ້ອງເຮົາຫັ້ນໄປເອີ້ນທ່ານໝໍ ເພື່ອຈະມາປະເມີນຄືນ. ຖືວ່າການຖອດອົກຊີຂອງເຮົາສຳເລັດແລ້ວເນາະພໍ່ເນາະ. ຂອບໃຈອາຈານ.